ສະບາຍດີເນາະພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນເນາະ. ນີ້ບ່າວໄຊຍາກໍຊິມາບອກກ່າວລາວບຸນເນາະ ຂໍເຊີນທ່ຽວງານບຸນນະມັດສະການພະທາດອີງຮັງເນາະ. ງານເພິ່ນຈະຈັດຂຶ້ນວັນທີ 9 ພະຈິກ ຫາວັນທີ 5 ທັນວາເນາະພີ່ນ້ອງ. ກໍຊິພາມາເບິ່ງມາຊົມເນາະ ຂະບວນຟ້ອນນ້ອງໆນັກຮຽນເນາະພີ່ນ້ອງ ເພິ່ນກໍກຳລັງຊ້ອມຟ້ອນກະກຽມທີ່ຈະໄປສະແດງໃນງານບຸນນະມັດສະການພະທາດອີງຮັງນະພີ່ນ້ອງເນາະ. ມີຫຼາຍໆໂຮງຮຽນເນາະພີ່ນ້ອງ ຫຼາຍໆໂຮງຮຽນ ຫຼາຍຂະບວນຟ້ອນເນາະ ຈະມາຮ່ວມແຂ່ງຂັນກັນໃນງານ ໃນມື້ເປີດງານນັ້ນແຫຼະພີ່ນ້ອງເນາະ ໃນໂຮງຮຽນນັ້ນແຫຼະເນາະ. ເພາະວ່າມື້ນີ້ກໍເປັນວັນເສົາເນາະພີ່ນ້ອງເນາະ ທີ່ເຮົາມາຖ່າຍຄລິບນີ້ ນັກຮຽນກໍຈະບໍ່ມີຫຼາຍປານໃດ ເພາະວ່າເພິ່ນຈະໃຫ້ນັກຮຽນທີ່ຈະທຳການນະ ຫຼືວ່າຢູ່ໃນຂະບວນຟ້ອນນະ ມາຊ້ອມຟ້ອນໃນມື້ນີ້ເນາະພີ່ນ້ອງເນາະ. ກະຊິພາໄປເບິ່ງໄປຊົມບັນຍາກາດເນາະພີ່ນ້ອງເນາະ. ອັນນີ້ນ້ອງໆເພິ່ນກະກຳລັງເຂົ້າແຖວຕຽມໂຕຈະຊ້ອມຫັ້ນນະ. ຄູຝຶກເພິ່ນກະອອກໂຕມາລວມຕົວກັນ ກຳລັງຈັດຖັນຈັດແຖວເນາະພີ່ນ້ອງເນາະ. ອັນນີ້ເຂົ້າໄປເບິ່ງໄປຊົມກັນເລີຍເນາະ. ຝາກພີ່ນ້ອງກົດໄລ ກົດຕິດຕາມ ຄອມເມັນເປັນກຳລັງໃຈເດີ ເພື່ອເຮັດຄລິບຕໍ່ໆໄປ. ຄືຢືນລາໆ ເອົາ ແນວໃດ ແນວໃດ ຊິບໍ່ໄດ້ເອົາອີກວ່າ 10 ຮອບພຸ້ນເນາະ. ແຖວ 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 ແນວໃດແຖວນີ້ ໂຍໂລ ໄປເທົ່າຄືນ ຊ້າໆຄືນ. ຫົວເຫຍແມ່ນຫົວ ສຳລັບຂະບວນນາງລຳເນາະພີ່ນ້ອງ ຂະບວນນາງລຳ ຫຼືວ່າຂະບວນນ້ອງນັກຮຽນເພິ່ນຟ້ອນນີ້ ເປີດງານ ມື້ເປີດງານນີ້ ເພິ່ນວ່ານັກຮຽນນີ້ ນາງລຳນີ້ເປັນພັນຄົນເດ້ພີ່ນ້ອງ. ຜູ້ໃດວ່າງກໍມາເບິ່ງມາຊົມກັນເດີພີ່ນ້ອງເດີ. ແລະກໍພາຍໃນງານກໍມື້ວັນສິນເພັງ ເພິ່ນກໍມີການວຽນທຽນເນາະພີ່ນ້ອງ ແຫ່ຜາສາດເຜິ້ງອ້ອມພະທາດນະ ຂອງຫັດຖະກຳ ສິລະປະກຳຕ່າງໆເນາະພີ່ນ້ອງເນາະ ມາເບິ່ງມາຊົມກັນເດີ. ນອກນັ້ນມັນກໍຍັງມີງານຄອນເສີດ ຫຼືວ່າເອີ້ນແບບບ້ານໆເນາະ ກໍຄືລຳວົງເນາະພີ່ນ້ອງເນາະ. ບັນຍາກາດມື້ນີ້ກໍຄືຢາກໜາວໆເນາະພີ່ນ້ອງເນາະ ນ້ອງໆນັກຮຽນເພິ່ນກໍໃສ່ເສື້ອກັນໜາວກັນລົມເບິດທຸກຄົນເນາະພີ່ນ້ອງ. ພະທາດອີງຮັງນີ້ກໍຕັ້ງຢູ່ແຂວງສະຫວັນນະເຂດເນາະພີ່ນ້ອງ ຕົງກັນຂ້າມກັບປະເທດໄທ ກໍຄືຈັງຫວັດມຸກດາຫານ ຕິດກັບຈັງຫວັດມຸກດາຫານເນາະ ມີແມ່ນ້ຳໂຂງຂັ້ນກາງລະຫວ່າງເນາະ. ສຳລັບພີ່ນ້ອງທາງຝັ່ງໄທຈະຂ້າມມາກໍໃຊ້ສະພານມິດຕະພາບໄທລາວແຫ່ງທີ 2 ເນາະພີ່ນ້ອງເນາະ ມຸກດາຫານ ສະຫວັນນະເຂດ ຫ່າງຈາກຕົວເມືອງມາກໍ ສຳລັບພະທາດຫ່າງຈາກຕົວເມືອງມາກໍປະມານ 7-8 ກິໂລແມັດພີ່ນ້ອງ ຫ່າງຈາກຂົວມາກໍຮອດແລ້ວ ພະທາດອີງຮັງເນາະ.